ມື້ນີ້ຂ້ານ້ອຍຈະມາແບ່ງປັນວິທີເຮັດວຸ້ນນ້ຳໝາກພ້າວໜ້າກະທິ ລົດຊາດຫອມຫວານມັນ ແລະ ບວກກັບເຄັດລັບເລັກໆນ້ອຍໆໜ້ອຍໜຶ່ງ ເພື່ອຊ່ອຍໃຫ້ວຸ້ນຫັ້ນນະ ມີເນື້ອນຽນ ແລະກະແໜ້ນເດ້ງ ແລະກະບໍ່ຄາຍນ້ຳງ່າຍເນາະ. ມາເລີ່ມລົງມືເຮັດກັນເລີຍບາດນີ້. ນ້ຳໝາກພ້າວ 500 ml ຜົງວຸ້ນໜຶ່ງບ່ວງຕັກກິນ. ຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ. ຕໍ່ມາແລ້ວມາເບິ່ງໝໍ້ທີສອງ ໃສ່ນ້ຳຢູ່ 250 ml ຕາມດ້ວຍຜົງວຸ້ນໜຶ່ງບ່ວງຕັກກິນ. ຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ. ຫຼັງຈາກນັ້ນແລ້ວແມ່ນຂ້ານ້ອຍຈະປະໄວ້ຢູ່ແບບນີ້ຢູ່ 15 ນາທີເນາະ ເພື່ອໃຫ້ວຸ້ນມັນອີ່ມນ້ຳຫັ້ນນະ. ແລະນີ້ກໍແມ່ນເຄັດລັບສຳຄັນອັນໜຶ່ງ ເມື່ອເວລາເຮົາເຮັດວຸ້ນອອກມາແລ້ວ ເນື້ອວຸ້ນຂອງເຮົາມັນຈະບໍ່ຄາຍນ້ຳ. ຕໍ່ມາແລ້ວມາເບິ່ງຂັ້ນຕອນການຕົ້ມວຸ້ນກັນບາດ. ສຳລັບໄຟແລ້ວແມ່ນຂ້ານ້ອຍໃຊ້ໄຟກາງເດີ ແລະຂ້ານ້ອຍຈະຄົນໄປແບບຊີ້ເລື້ອຍໆເນາະ. ແລະວິທີສັງເກດ ຖ້າແມ່ນວ່າວຸ້ນເຮົາເປື່ອຍດີແລ້ວ ມັນຈະບໍ່ຕິດໄມ້ພາຍແບບຊີ້ເນາະ. ຕໍ່ມາແລ້ວແມ່ນຂ້ານ້ອຍຈະໃສ່ນ້ຳຕານຢູ່ໜຶ່ງສ່ວນສາມຈອກ ຄົນເລັກນ້ອຍໜ້ອຍໜຶ່ງ ເພື່ອໃຫ້ນ້ຳຕານລະລາຍດີ. ຫຼັງຈາກນັ້ນແລ້ວແມ່ນຂ້ານ້ອຍຈະມາຕື່ມນ້ຳໝາກພ້າວໃສ່ອີກ 500 ml ແລ້ວກໍຕົ້ມຄົນຕໍ່ໄປແບບຊີ້ ຈົນກວ່ານ້ຳໝາກພ້າວມັນຟົດຂຶ້ນມາແບບຊີ້ ກໍສະແດງວ່າໄດ້ແລ້ວເນາະ. ຈາກນັ້ນແລ້ວ ແລ້ວແມ່ນຂ້ານ້ອຍຈະມອນໄຟໃຫ້ອ່ອນຈ້ຳສຸດເລີຍ ປະໄວ້ແບບນີ້. ຕໍ່ມາແລ້ວມາເບິ່ງຂັ້ນຕອນການຕົ້ມວຸ້ນໜ້າກະທິ. ຂັ້ນຕອນການຕົ້ມກໍແບບດຽວກັນກັບຂັ້ນຕອນທີໜຶ່ງ. ຫຼັງຈາກທີ່ເມັດວຸ້ນເປື່ອຍດີແລ້ວລຽບຮ້ອຍ ຂ້ານ້ອຍກໍຈະໃສ່ນ້ຳຕານໜຶ່ງສ່ວນສາມຈອກ. ຄົນນ້ຳຕານໃຫ້ລະລາຍເຂົ້າກັນດີແລ້ວ ຂ້ານ້ອຍຈະຕື່ມເກືອລົງໄປເຄິ່ງບ່ວງກາເຟ ຄົນເລັກນ້ອຍໜ້ອຍໜຶ່ງ. ຈາກນັ້ນໃສ່ນ້ຳກະທິລົງໄປ 750 ml ຢອດນົມແມວສອງຢອດເພື່ອເພີ່ມຄວາມຫອມ. ຈາກນັ້ນກໍຄົນຕໍ່ໄປເລື້ອຍໆ ພະຍາຍາມຢ່າໃຫ້ນ້ຳກະທິຟົດເດີ. ເປັນອາຍສ່ຳນີ້ກໍຖືວ່າໄດ້ແລ້ວເນາະ. ຕໍ່ມາກໍໄດ້ເວລາເອົານ້ຳວຸ້ນຖອກໃສ່ຈອກແລ້ວເນາະ. ພະຍາຍາມຮັກສາອຸນຫະພູມຂອງວຸ້ນໃຫ້ໄດ້ຄວາມຮ້ອນສະໝ່ຳສະເໝີເດີທຸກຄົນ. ພໍເວລາມາຖອກໃສ່ຈອກແລ້ວ ຊັ້ນວຸ້ນຈຶ່ງຈະແຍກອອກເປັນກ້ອນຢູ່ຊັ້ນໃຜຊັ້ນມັນເອງເນາະ. ຫຼັງຈາກນັ້ນແລ້ວກໍພັກວຸ້ນໄວ້ຢູ່ 2 ຊົ່ວໂມງ ຫຼືວ່າເອົາເຂົ້າຕູ້ເຢັນໄວ້ເນາະ. ໜ້າຕາຂອງວຸ້ນທີ່ກ້າມແລ້ວລຽບຮ້ອຍອອກມາກໍຈະປະມານນີ້ເນາະ. ແລະສຳລັບເນື້ອຂອງວຸ້ນຫັ້ນນະ ແມ່ນແໜ້ນເດ້ງ ແລະຮັບປະກັນວ່າບໍ່ຄາຍນ້ຳແນ່ນອນ.